ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ປະທານຄະນະກຳມະການແກ້ໄຂບັນຫາຢາເສບຕິດລະດັບຊາດ ໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມສະຫຼຸບຜົນງານການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດປີ 2024 ຫາ 2025 ແລະ ວາງທິດທາງແຜນການປີ 2026 ຫາ 2027 ຂອງຄະນະກຳມະການແກ້ໄຂບັນຫາຢາເສບຕິດລະດັບຊາດ ໃນວັນທີ 17 ພະຈິກ 2025 ໂດຍເນັ້ນໃຫ້ແຕ່ລະພາກສ່ວນເອົາໃຈໃສ່ກວດກາປະເມີນຜົນຄືນ ກ່ຽວກັບຜົນການຈັດຕັ້ງປະຕິບັດວາລະແຫ່ງຊາດໃນໄລຍະຜ່ານມາ ເພື່ອຊອກໃຫ້ເຫັນດ້ານອ່ອນ, ຂໍ້ຄົງຄ້າງ, ສິ່ງທ້າທາຍ, ສາເຫດ, ບົດຮຽນທີ່ຖອດຖອນໄດ້ ເພື່ອເປັນບົດຮຽນໃຫ້ແກ່ການວາງແຜນທິດທາງ, ແຜນການ, ວິທີການ, ມາດຕະການໃນການແກ້ໄຂບັນຫາຢາເສບຕິດໃຫ້ມີປະສິດທິພາບ, ປະສິດທິຜົນຫຼາຍຂຶ້ນກວ່າເກົ່າໃນຕໍ່ໜ້າ. ໃຫ້ເອົາໃຈໃສ່ເພີ່ມທະວີຄວາມຮັບຜິດຊອບ ແລະ ຄວາມສາມາດໃນການນຳພາຊີ້ນຳຂອງຄະນະພັກ, ຄະນະນຳແຕ່ລະກະຊວງ, ອົງການ, ອຳນາດການປົກຄອງທ້ອງຖິ່ນແຕ່ລະຂັ້ນໃຫ້ສູງຂຶ້ນກວ່າເກົ່າ, ຖືເອົາການແກ້ໄຂບັນຫາຢາເສບຕິດເປັນມາດຖານເງື່ອນໄຂໜຶ່ງ ເຂົ້າໃນການສ້າງຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ, ຕິດພັນກັບການສ້າງບ້ານ, ສ້າງໂຮງຮຽນ ແລະ ສຳນັກງານອົງການປອດຢາເສບຕິດ, ໂດຍສູ້ຊົນສ້າງບ້ານປອດຢາເສບຕິດໃຫ້ໄດ້ 80 ສ່ວນຮ້ອຍຂຶ້ນໄປຂອງບ້ານທົ່ວປະເທດ, ສ້າງໂຮງຮຽນ, ສະຖາບັນການສຶກສາປອດຢາເສບຕິດໃຫ້ໄດ້ 95 ສ່ວນຮ້ອຍຂຶ້ນໄປ, ສ້າງເປັນສຳນັກງານອົງການກຳລັງປະກອບອາວຸດປອດຢາເສບຕິດໃຫ້ໄດ້ 100 ສ່ວນຮ້ອຍ, ພ້ອມທັງມີນະໂຍບາຍທີ່ເໝາະສົມຕໍ່ຜູ້ເຮັດໄດ້ດີ ແລະ ປະຕິບັດວິໄນຕໍ່ຜູ້ລະເມີດ, ເພີ່ມທະວີການໂຄສະນາ, ເຜີຍແຜ່ກົດໝາຍ, ນິຕິກຳ, ຜົນຮ້າຍຂອງຢາເສບຕິດ, ຈັດພິມຕ່າງໆ ໄປພ້ອມໆກັບການສ້າງກິດຈະກຳຂະບວນການແຂ່ງຂັນ ທີ່ສະແດງເຖິງການສ້າງຄວາມຮັບຮູ້ໃນທົ່ວສັງຄົມເປັນຂະບວນການຟົດຟື້ນຢ່າງຕໍ່ເນື່ອງ, ມີການເຂົ້າຮ່ວມຂອງທຸກອົງການຈັດຕັ້ງພັກ, ລັດ ແລະ ທຸກພາກສ່ວນໃນສັງຄົມຢ່າງກວ້າງຂວາງ ແລະ ໄດ້ຕາມກຳນົດທີ່ວາງໄວ້.